ເບິ່ງດູ ເບິ່ງມ່ວນໆດູ ຮ້ອນບໍ່? ດວງບໍ່ໄດ້ລ້ຽງໄກ່ແມ່ນບໍ່? ແມ່ນ. ບໍ່ໄດ້ລ້ຽງຫຍັງຈັກຢ່າງເລີຍເນາະ. ແມ່ນ. ສັດບ້ານນີ້ບໍ່ໄດ້ລ້ຽງຈັກຢ່າງ. ເປົ່າກ່ອນ. ເອົາ ຮ້ອນ. ອີຍ ຫວານຈຽບ. ໂອ້ ລະວັງ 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 ຮ້ອນເດ້. ບໍ່ຮ້ອນ. ໂອ້ ກຳໃຫຍ່ແທ້ດວງ. ສາວລີເປັນຫຍັງ? ສະບາຍດີບໍ່? ເຈັບຫົວ? ສະບາຍດີເດີ ສາວລີເດີ. ສະບາຍດີ. ສະບາຍດີ. ບັນຍາກາດບ້ານນ້ອງດວງໃຈ ສອງສາມມື້ແລ້ວບໍ່ໄດ້ລົງຄລິບພີ່ນ້ອງເນາະ. ວ້າຍ ຝົນຕົກເນາະ ຝົນຕົກຕະຫຼອດ ຝົນຕົກແບບ ຕົກແບບ ມັນເຮັດໃຫ້ເຮົາຂີ້ຄ້ານຫັ້ນນະ. ຕົກແບບຕົກ ຕົກ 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 ມັນບໍ່ເຊົາ ແບບມັນຕົກນ້ອຍໆຫັ້ນນະ. ທາງກໍມື່ນເດ້ ເດີນທາງໄປມາມັນກໍຍາກຢູ່. ເອົາ ໃຫ້ສາວລີກິນນ້ຳກ່ອນ. ອ້າວ ກ້ອງທາງນີ້ນີ້ ກັບທັກທາຍ ສະບາຍດີ FC ເບິດທຸກຄົນເນາະ. ມາຫານ້ອງດວງໃຈ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີຄືເກົ່າເນາະ. ໄດ້ສອງສາມມື້ແລ້ວບໍ່ໄດ້ລົງຄລິບ. ເບິ່ງ ວ່ານຶກກັບສາວລີໄປໄຊຍະມາ ໄປຊື້ອັນກໍເຈຍເຫຼັກ ໄຂ່ຫ້ວຍ ແລ້ວກໍອີ່ຫຍັງເດ້ ບິກເດ້ເນາະ ບິກຊໍ. ກິນເຂົ້າແລ້ວບໍ່ດວງ? ຍັງ. ໜີບໄມກ່ອນຈຶ່ງສະບາຍດີ FC ເດ້. ໄດ້ສອງສາມມື້ແລ້ວບໍ່ໄດ້ລົງຄລິບ. ຝົນຕົກເດ້. ຢູ່ຝົນຕົກຕະຫຼອດເດ້. ສະບາຍດີ. ສະບາຍດີ. ອາດລຸກຂຶ້ນເປັນຢ່າງທາງການເນາະ. ກິນເຂົ້າແລ້ວບໍ່? ຍັງ. ຍັງ. ນີ້ ໄອ້ຊື້ໝາກເງາະໃຫ້ນ້ອງກິນກັບເຂົ້າ. ບໍ່ແມ່ນເດ້. ເຫັນນ້ອງບໍ່ມີຫຍັງກິນ ເລີຍຊື້ອັນໝີ່ກັບປາກະປ໋ອງເດີ. ໂດຍ ປາກະປ໋ອງເດ້. ເອົາ ຂອບໃຈເດີ. ຂອບໃຈເດີ. ເອົາເຄື່ອງໄປມ້ຽນກ່ອນກໍໄດ້. ຜູ້ສາວນ້ອຍສອງສາມຄົນເອົາຂະໜົມແລ້ວບໍ່? ເອົາເຄື່ອງໄປມ້ຽນກ່ອນກໍໄດ້. ເອົາ ນ້ອງດວງນີ້ເຮັດຫຍັງນີ້? ເຮັດຫຍັງກິນເນາະ? ເບິ່ງນະ ເບິ່ງຖາມດວງກ່ອນ ເຮັດຫຍັງນີ້ນະ? ບໍ່ແມ່ນຕົ້ມໄກ່ບໍ່? ນ້ອງດວງໃຈຕົ້ມໄກ່ຕິບໍ່ນີ້? ໂອ້ ໄດ້ກິນໄກ່ນຳນ້ອງດວງໃຈແລ້ວບັດນີ້. ຕົ້ມຫຍັງ? ຮະ? ຕົ້ມຫຍັງ? ຕົ້ມໄກ່ບໍ່? ບໍ່ແມ່ນ. ບໍ່ແມ່ນ ແມ່ນຫຍັງ? ຫຍັງເກາະ ລືມ. ລືມ. ຮະ? ແມ່ນຫຍັງ? ເຂົ້າ. ແມ່ນຫຍັງ? ເຂົ້າຕົ້ມ. ເຂົ້າຕົ້ມເນີ. ແມ່ນ. ເປີດເບິ່ງໃຫ້ FC ເບິ່ງດູ. ທາງໄທເຂົາເອີ້ນເຂົ້າຕົ້ມຄືເຮົາບໍ່? ເບິ່ງດູ ເບິ່ງມ່ວນໆດູ. ຮ້ອນບໍ່? ຮ້ອນ. ຮ້ອນ. ຜູ້ໃດເຮັດ? ດວງໃຈເຮັດ? ດວງກັບເອື້ອຍໄພ. ນ້ອງດວງກັບເອື້ອຍໄພ. ນ້ອງດວງເຮັດນີ້ຄືຊິແຊບເນາະ. ແມ່ນນະ. ຫວານຈຽບ. ຄືບໍ່ໃສ່ອັນໄຟບໍ່? ດົນບໍ່? ຈັກຊົ່ວໂມງແລ້ວ? ຕັ້ງແຕ່ເຊົ້າມາບໍ່? ບໍ່ຮູ້. ປະມານ ປະມານຈັກຊົ່ວໂມງແລ້ວ? ປະມານ ຮະ? ຢາກກິນແລ້ວເດ. ອ້າຍຄິດວ່າຕົ້ມໄກ່ຖ້າ ອ້າຍນຶກວ່າ. ອໍ ດີໃຈໝົດ ກິນໄກ່. ດວງບໍ່ໄດ້ລ້ຽງໄກ່ແມ່ນບໍ່? ແມ່ນ. ບໍ່ໄດ້ລ້ຽງຫຍັງຈັກຢ່າງເລີຍເນາະ. ແມ່ນ. ສັດບ້ານນີ້ບໍ່ໄດ້ລ້ຽງຈັກຢ່າງ. ໝາໄດ້ລ້ຽງບໍ່? ລ້ຽງ ແຕ່ວ່າເອົາໄປຂາຍ ເພາະວ່າມັນໄປກັດໄກ່ກັດເປັດເຂົານະ. ເຫັນນ້ອງດວງໃຈເວົ້າ ນ້ອງດວງໃຈວ່າ ໝາແທ້ລ້ຽງຢູ່ ແຕ່ວ່າຂາຍເບິດແລ້ວ. ຂາຍໃຫ້ຜູ້ໃດ? ເຂົາເອົາໄປລ້ຽງເນີ. ບໍ່ຮູ້ເລີຍ. ເອົາໄປລ້ຽງຕໍ່ແມ່ນບໍ່? ແມ່ນຕິ. ລ້ຽງ ເຮົາບໍ່ລ້ຽງ. ນ້ອງດວງໃຈວ່າມັນກັດເປັດກັດໄກ່ເຂົາແມ່ນບໍ່? ແມ່ນ. ໂອ້ ຢູ່ພຸ້ນກໍມັນມັກກັດເປັດກັດໄກ່ເຂົາເດ້ ແຕ່ມັນບໍ່ກັດໃຫ້ມັນຕາຍ ມັນຢອກນະ. ແມ່ນ. ໂດດຢອກຢອກ. ໄກ່ອ້າຍເອີຍ ໝາ. ອ້າຍກໍບໍ່ໄດ້ລ້ຽງ ບໍ່ໄດ້ລ້ຽງໄກ່ ລ້ຽງສອງໂຕ. ໄກ່ນ້ອງປາຍົງເອົາໃຫ້ ໄກ່ໃຫຍ່ໆຫັ້ນນະ ກັບສອງໂຕ ໂຕແມ່ກັບໂຕຜູ້. ເພາະວ່າ 11 12 ໂມງແລ້ວ ບໍ່ໄດ້ກິນເຂົ້າເທື່ອ. ຍັງ. ຊິເຮັດຫຍັງກິນ? ບໍ່ຮູ້. ບໍ່ຮູ້. ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ເອົ້າ ກິນເຂົ້າກັບນ້ຳອີກແລ້ວຕິ? ຮະ? ແມ່ນ. ເອົ້າ ດວງຟືນເດ້ຊັ້ນນະ ເອົາຢູ່ໃສ? ລືມເບິ່ງ. ຈັກຊົ່ວໂມງແລ້ວ? ເຂົ້າຕົ້ມມັນສຸກແລ້ວນີ້ ປະມານ ນີ້ຢາກກິນເຂົ້າແລ້ວເດ້ ຢາກກິນເຂົ້າຕົ້ມແລ້ວເດ້. ປະມານ 1 ຊົ່ວໂມງ ຫຼືວ່າ 30 ນາທີ. 2 ຊົ່ວໂມງ. ຢາມເບິ່ງດູ ຮ້ອນເດ້ ຮ້ອນເດ້. ນ້ອງດວງບໍ່ໄດ້ໄປຮັບຈ້າງເນີ? ບໍ່. ຕັ້ງແຕ່ມາແຕ່ໄທກໍໂສກເສົ້າຢູ່ທຸກມື້ເນາະ ໄຫ້ຢູ່ຫ້ອງນອນຕະຫຼອດແມ່ນບໍ່? ບໍ່ແມ່ນ. ຄິດຮອດພໍ່ແມ່ ຄິດຮອດພໍ່ແມ່ບໍ່? ຄິດຮອດ. ຄິດຮອດນະ. ໄດ້ຍິນພໍ່ປາຍົງວ່າ ໃຫ້ປາຍົງກັບກ່ອນວ່າຊັ້ນ. ແມ່ນບໍ່? ບໍ່ຮູ້ແຫຼະ. ບໍ່ຮູ້ເນີ ບໍ່ຮູ້ແຫຼະ. ບໍ່ໄດ້ແຊັດຫາກັນເນີ? ບໍ່. ຕັ້ງແຕ່ນ້ອງປາຍົງໄປຫຼວງພະບາງ ນ້ອງດວງໃຈບໍ່ໄດ້ແຊັດຫາເນີ? ແຊັດຫາ ແຕ່ວ່າລາວວ່າວຽກຫຼາຍໂພດ. ປາຍົງວຽກຫຼາຍໂພດ. 呀呀，我真的不到学。 ນ້ອງດວງໃຈຊີມອັນນັ້ນເດ້ ນ້ອງປາຍົງມາຖາມແມ່ກ່ອນວ່າຊັ້ນ ນ້ອງປາຍົງມາຖາມແມ່ກ່ອນ ຖາມແມ່ວ່າແມ່ໃຫ້ກັບບໍ່ຊີ້ນະ ເພາະວ່າພໍ່ນ້ອງປາຍົງກໍຄິດຮອດແມ່ແດ່ວ່າຊັ້ນ ຈະໄປຫາແມ່. ໄອ້ນຶກຊິມໄໝ? ຮະ? ໄອ້ນຶກຊິມ. ມາ ມານີ້ ປ້ອນໃຫ້ ເປົາ ເປົາ ເປົາເອງເດີ ບອຍປ້ອນໃຫ້ນະ. ນີ້ ໃຫ້ FC ເບິ່ງນີ້ ເປົາກ່ອນ ເປົາກ່ອນ ເອົາ ຮ້ອນ ເອີ ຫວານຈຽບ ໄອ້ນຶກປ້ອນໃຫ້. ເປັນຈັ່ງໃດນະ? ຮ້ອນເດ້? ສຸກແລ້ວບໍ່? ສຸກແລ້ວ ຮ້ອນແລ້ວ ແຕ່ບໍ່ຄ່ອຍຫວານ. ບໍ່ຫວານນະ? ບໍ່ໄດ້ໃສ່ນ້ຳຕານກະທິນະ? ໃສ່ ແຕ່ວ່າ ໃສ່ຢູ່. ໃສ່ກະທິບໍ່? ກະທິໃສ່ບໍ່? ບໍ່ ບໍ່ໄດ້ຊື້. ມັນບໍ່ພິ ມັນຄວັນໄຟ ບໍ່ໄດ້ຊື້ ໃສ່ແຕ່ນ້ຳຕານ. ອໍ ເຮັດຢອກ ເມື່ອກີ້ກໍກິນຢູ່ແລ້ວ ກິນເຂົ້າຕົ້ມ. ສຸກແລ້ວເນາະ ບໍ່? ສຸກແລ້ວ. ນີ້ສຸກກະປົງເລີຍເນາະ ເຮົາເນາະ ກິນເລີຍເນາະ. ກິນເລີຍ. ກິນເບິດເລີຍ. ກິນບໍ່ເບິດກໍຂາຍເນາະ ເອົາເງິນໄປຊື້ບິກຊື້ຊອບປຶ້ມ. ຍິ້ມອີ່ຫຍັງຢູ່ສອງສາວເບິ່ງ. ເອົ້າ ແມ່ນເຂົ້າໃໝ່ບໍ່? ເຂົ້າເກົ່າ? ເຂົ້າໃໝ່. ເຂົ້າໃໝ່ບໍ່? ຫອມໆຢູ່ເດ້ ດົມເບິ່ງດູສາວລີ ແມ່ນບໍ່? ເຂົ້າໃໝ່ ເຂົ້າໃໝ່ນະ. ແມ່ນ. ຫ້ວຍ ຄືວ່າມີເຂົ້າໃໝ່ຍາມນີ້ຊັ້ນນະ? ເອົາຢູ່ໃສ? ເອົາເຮືອນເອື້ອຍມາ. ເອື້ອຍມາ. ເອື້ອຍ. ເອົ້າ ເຂົາໄຮ່ບໍ່ນີ້? ແມ່ນ. ເຈົ້າໄຮ່ ເຂົາເຮັດຢູ່ໃສ? ເຮັດ ບ້ານຫຍັງ? ບ້ານນີ້ ເຂົາເຮັດນາຊິງນະ ແຕ່ ນາຊິງ. ໂດຍ. ລີ ມີແລ້ວນີ້ ນາປັງເນາະ. ເຂົານາປັງ ນາແຊງ. ສຸກພໍແລ້ວ ຫອມໆຢູ່. ພີ່ນ້ອງ ແຊບ ຫວານດີ ຫວານ ບໍ່ແມ່ນຫວານ ມັນອ່ອນດີນະ. ໃຫ້ສາວລີກິນເບິ່ງ. ອຶບ ຮ້ອນ. ຄືບໍ່ໄດ້ຮ້ອນ. ມັນຫຼາຍເດ້ ມັນກໍຮ້ອນ. ໂອ້ ດວງໃຈເມື່ອກີ້ມັນນ້ອຍ ມັນກໍບໍ່ຮ້ອນ ມັນເຢັນຢູ່. ປົງ ປົງບໍ່? ປົງບໍ່ ປົງໃຫ້ ບໍ່ໄດ້ກິນ ພໍດີກິນແລ້ວເດ້ ມັນສຸກແລ້ວ. ແມ່ນ ປົງແລ້ວເນາະ. ຍົກອັນນີ້ກ່ອນບໍ່ ຫຼືຍົກອັນນີ້? ຍົກທັງສອງແລ້ວບໍ່? ຍົກອັນນີ້ກ່ອນ ແຕ່ວ່າ ຍົກອັນນີ້ກ່ອນເນາະ. ຍົກໄວ້ໃສ? ໂອ້ ຍົກເລີຍໄດ້ບໍ່? ໄດ້ເລີຍ ໄດ້ ຍົກໄວ້ໃສ? ຍົກໄວ້ນີ້. ໄວ້ນີ້ຫວາ? ຮຶບ ອຶບ ມາ. ດຶບ ໄດ້ແລ້ວບໍ່? ໄດ້ແລ້ວ ເນາະ ກິນແລ້ວເນາະ. ໂຕແມ່ນຫຍັງນີ້ ມັນໄຂ່ບໍ່? ໂອ້ຍ ລະວັງ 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 ຮ້ອນເດ້. ບໍ່ຮ້ອນ. ໂອ້ ກຳໃຫຍ່ແທ້ດວງ. ໄຂ່ໄວ້ໜຶ່ງເນາະ. ໂດຍ. ໃຫ້ອັນມັນເຢັນໄວ ກໍໄດ້ກິນໄວ ອີ່ມໄວເນາະ. ດວງ ປໍ 11 12 ໂມງຍັງບໍ່ກິນເຂົ້າເທື່ອ. ມະມ່ວງນ້ອງກໍເບິດແລ້ວພີ່ນ້ອງເນາະ. ແມ່ນ. ຊິເປັນດອກໃໝ່ແລ້ວຊິມີ ເອົ້າ ບໍ່ມີດອກແລ້ວເນາະ. ຫາກໍເບິດເດ້ ປີໜ້າພຸ້ນແຫຼະເນາະ ຈຶ່ງໄດ້ກິນເນາະ. ບາງທີນ້ອງປາຍົງອາດຈະກັບມາໄວໆນີ້ເນາະ ອີກຕື່ມ 7-8 ມື້ 10 ມື້ເນາະ. ເພາະນ້ອງປາຍົງວ່າ ນ້ອງປາຍົງຮັບເງິນເດືອນແລ້ວກະ ເດືອນໜຶ່ງແລ້ວກະກັບບ້ານກ່ອນຊີ້ເນາະ. ມາພໍນ້ອງປາຍົງ ໃຫ້ນ້ອງປາຍົງກັບ ເພາະວ່າອັນບ່ອນທີ່ນ້ອງປາຍົງໄປເຮັດວຽກມັນບໍ່ຄ່ອຍໂອເຄເດ້ເນາະ. ເຮັດວຽກເສີບອາຫານອີ່ຫຍັງຕອນກາງຄືນ ບໍ່ຄ່ອຍໂອເຄ. ແລ້ວກະອີກຢ່າງກະນ້ອງອາປົງກະຄິດຮອດເອື້ອຍ ໂທຫາເອື້ອຍປາຍົງຕອນໃດກະໄຫ້ຕະຫຼອດ ໄຫ້ໃສ່ໂທລະສັບ ໄຫ້ຢູ່ຫ້ອງນອນ ທັງຄິດຮອດແມ່ແດ່ ຄິດຮອດເອື້ອຍປາຍົງແດ່. ລາວຊິໃຫ້ອັນເອື້ອຍປາຍົງກັບກ່ອນ ມາຢູ່ນຳອາປົງ ແລ້ວພໍ່ກະບາງທີກະພໍ່ກະຊິໄປນຳແມ່ ໄປຫາເງິນນຳແມ່ຢູ່ໄທ. ອ້າຍຫຼ້າກະບໍ່ຮູ້ເທື່ອ ໄປເຮັດວຽກຢູ່ໃສ ອາຍຸກະຫາກະ 17 ປີປາຍ ບໍ່ຮອດ 18 ປີເທື່ອ ຍັງຍາກຢູ່ໜ້ອຍໜຶ່ງ ຄືນ້ອງດວງໃຈນະ ໄປມື້ນັ້ນກະບໍ່ຜ່ານຊ້ຳເນາະ. ແມ່ນ. ມາກິນເຂົ້າຕົ້ມຕໍ່ເຮົາ ຂອງນ້ອງມາ ກິນອັນນີ້ ມາລອງຊິມສີມືຂອງນ້ອງດວງໃຈກັບເອື້ອຍພາເຮັດນີ້ກ່ອນ ແຊບແຮງ ອ່ອນດີ. ຫອຍ ຫອຍ ຈັບເອົາ ທຳມະດາ. ຮະ? ຮ້ອນ. ແລ້ວກໍວ່າຮ້ອນແລ້ວ ເອົາບ່ວງເອົາຖ້ວຍມາໃສ່ ກິນຄືອ້າຍນີ້ ເຫັນບໍ່? ອໍ ພີ່ນ້ອງເນາະ ມາເດີ ກິນເຂົ້າຕົ້ມສີມືຂອງນ້ອງດວງໃຈ. ໄປເລີຍ ເຂົ້າມາ. ບໍ່ເກົາ. ບໍ່ຄ່ອຍໃສ່ກະທິ ອາດຈະຫວານໆຢູ່ ດວງໆ ໃສ່ແຕ່ນ້ຳຕານ. ມັນແຊບເພາະວ່າມັນເຂົ້າມາເລີຍ ເຂົ້າໜ້າປັງ. ບໍ່ຮູ້ວ່າທາງໄທເອີ້ນວ່າເຂົ້າຕົ້ມຄືກັນບໍ່? ໄທອີສານນີ້ໜ້າຈະເອີ້ນຄືກັນ ຄືລາວ. ຢູ່ໃນກ່ອງເດ້ ຢູ່ທາງນອກບໍ່ໄດ້. ເມື່ອວານໄປປູກສາລີນະ? ມື້ກ່ອນ ແມ່ນ ມື້ກ່ອນ ມື້ກ່ອນ. ເມື່ອວານຢູ່ເຮືອນ? ແມ່ນ. ໄປຈັກມື້? ມື້ດຽວ. ມື້ດຽວ. ແລ້ວມື້ວານເອື້ອຍໄພກັບອ້າຍໄປ. ນ້ອງເບິ່ງຫຼານ. ແມ່ນ. ໄປປູກສາລີເນາະ ປູກສາລີ ປູກເຂົ້າໂພດ ມື້ລະ 180,000 170,000 160,000. ນ້ອຍແທ້. ແມ່ນ. ຫ້ວຍ 160,000. 200 ກວ່າບາດຕໍ່ມື້. ເປັນຈັ່ງໃດ? ແດດຮ້ອນ ຫຼືວ່າ ຮ້ອນ ຝົນຕົກ? ແດດຮ້ອນ. ແດດ. ປູກຢູ່ທາງໃດ? ໄຊຍະບໍ່? ນາລື. ຫ້ວຍ ໄປບ້ານອ້າຍເຮັດຫຍັງບັດນີ້? ຄົນນາລືພຸ້ນ ພີ່ນ້ອງເນາະ. ຂີ່ລົດໃຫຍ່ໄປ. ແມ່ນ. ເວລາ ເວລາເດ້ ເວລາກໍໄປ. ມື້ນີ້ນ້ອງຫຼ້າໄປເບິ່ງອາຂອງນ້ອງປາຍົງຢູ່ໂຮງໝໍ. ອານ້ອງປາຍົງບໍ່ສະບາຍວ່າຊັ້ນ. ໂອ້ ເຮັດວຽກໜັກຫຼາຍເນາະ ສອງຜົວເມຍເຂົາເນາະ. ແມ່ນ. ອານ້ອງປາຍົງກັບຜົວນະ. ສາທຸ ເຂົາກະສົມເຫດສົມຜົນຢູ່ ເຂົາເຮັດ ເຂົາກະມີ ອີ່ຫຍັງກະມີເນາະ ດິນດອນຕອນຫຍ້າກະຫຼາຍ ອີ່ຫຍັງກະມີ ລົດລາງອີ່ຫຍັງກະມີ ສວນຢາງ ອີ່ຫຍັງ ງົວຄວາຍເຂົາກະມີ ກະສົມເຫດສົມຜົນຢູ່ທີ່ບໍ່ສະບາຍ ເຮັດວຽກຫຼາຍກະ ນັ້ນແຫຼະ ຕາກແດດຕາກຝົນ ອໍ ສູ້ຊີວິດແຮງເລີຍ. ນ້ອງປາຍົງເກັ່ງ ວຽກເກັ່ງ ເກັ່ງສຸດເລີຍ ສອງຜົວເມຍ. ແມ່ນກໍຂີ່ລົດຊິງສອງຜົວເມຍໄປຫ້ວຍສະແງມ ເອົາຈັກບໍ ຈັກດູດນ້ຳສູບນ້ຳບໍ. ນ້ອງດວງ 15 ປີເນາະ. ແມ່ນ. 30 ປີຈຶ່ງເອົາຜົວເນາະ. ຊິດອນຖ້າບໍ່? ຮະ? ຖ້າໃຫ້ອາຍຸຮອດ 30 ປີນະ. ນ້ອງລອນຖ້າອາຍຸຕົວເອງບໍ່? ແມ່ນ. ລອນຖ້າຢູ່ບໍ່? ບໍ່ລອນຖ້າ ບໍ່ໄຫວຫຍັງເນາະ. ຢາກມີຄູ່ຄືຄົນອື່ນ. ບໍ່ແຫຼະ. ຜູ້ບ່າວຫຍັງ? ຜູ້ບ່າວລາວ ຜູ້ບ່າວຈີນ ຜູ້ບ່າວໄທ? ບໍ່ຮູ້ເທື່ອ. ຜູ້ບ່າວມົ້ງ. ຕັ້ງໃຈຮຽນກ່ອນ. ຄັນນ້ອງປາຍົງມາກໍໄຄແດ່ເນາະ ນ້ອງດວງໃຈກໍບໍ່ງອມບໍ່ເຫງົາເນາະ ໄປຫຼິ້ນນຳກັນ. ອາປົງກໍບໍ່ເຫງົາບໍ່ງອມ ບໍ່ງອມບໍ່ເຫງົາ. ເອົ້າ ແຊບແຮງເດ້ ເຫັນບໍ່? ກິນໝົດເລີຍ ທັງລົມກັນໄປ ທັງກິນໄປ ພີ່ນ້ອງເນາະ ຈົນຊິໝົດຫໍ່ໜຶ່ງແລ້ວນີ້. ດຶບ ແຊບ ຫູອ່ອນດີ. ກິນຂະໜົມແລ້ວບໍ່? ໃຫ້ດວງໃຈເອົາໃຫ້ເດີ. ເທີ ເມື່ອຄືນນີ້ຝົນຕົກຫຼາຍບໍ່ ຢູ່ບ້ານນ້ອງດວງໃຈ? ທຳມະດາ. ທຳມະດາ ທຳມະດາເທົ່ານັ້ນເອງ. ຝົນຕົກ ຄັນແມ່ນຢູ່ບ້ານອ້າຍພຸ້ນ ມັນມັກມີອັນແມງຝົນດຳໆຫັ້ນ ເຄີຍເຫັນບໍ່? ເວລາຝົນຕົກມັນຈະບິນດຳໆຫັ້ນນະ. ອໍ ເຫັນບໍ່? ແຂ້ວມັນຍາວໆ ກໍດຳໆ ຍາວໆ ຫັ້ນນະ ເຫັນບໍ່? ຕົວແມ່ມັນມີໄຂ່ບັກຫຼາຍໆ ແຂ້ວມັນສັ້ນໆ ຕົວແມ່ນະ ເຫັນບໍ່? ບໍ່ເຄີຍເຫັນ. ອ້າວ ບໍ່ເຄີຍເຫັນເນາະ. ອໍ ຫຍັງກໍ ນ້ອງເຄີຍເຫັນບໍ່? ສາວລີເຄີຍເຫັນບໍ່? ແມ່ນເລີຍ ແມງຝົນນະ ເວລາຝົນຕົກແລ້ວສີດຳໆ ຫັ້ນນະ ບິນບັກບິນ. ອໍ ຕົວນ້ອຍໆ ລາຍໆ ນະ ເປັນຈຸ່ມເປັນຈຸ່ມຫັ້ນນະ. ເອີ ມັນຈຸ່ມໆ ແຫຼະ ຕົວໃຫຍ່ຊ່ຳນີ້ແຫຼະ. ອໍ ເອີ ອໍ ເອີ ຮູ້ແລ້ວບໍ່? ຮູ້ແລ້ວ. ກະແຂ້ວມັນຍາວໆ ຫັ້ນນະ ອັນຕົວຜູ້ແຂ້ວຍາວໆ. ເອີ ກັດເຮົາກໍບໍ່ຄ່ອຍເຈັບປານໃດດອກ. ແຕ່ບາງໂຕຊື່ໆ ບາງໂຕມັນກັດກໍເຈັບ. ມັນເປັນ ດ້ວງມັນແມ່ນເກີດມາຈາກໄມ້ໄລ່. ເອີ ໄມ້ໄລ່ ແລ້ວກະຫຍ້າເຫຼົາເດ້. ຮູ້ຫຍ້າເຫຼົາບໍ່? ບໍ່ຮູ້ເນາະ. ບໍ່ຮູ້. ຄືຊິບໍ່ຮູ້ຕິ ຫຍ້າເຫຼົາ. ນ້ອງຮູ້ບໍ່? ຂາວໆ ນະ ເປັນດອກຂາວໆ ນະ. ຢູ່ບ້ານນ້ອງຄືບໍ່ເຫັນບໍ່ ຫຍ້າເຫຼົາ? ບ້ານອ້າຍເຕັມ. ແລ້ວຝົນຕົກນີ້ຫຼາຍ ແມງນັ້ນ ບ້ານອ້າຍເດ້. ບ້ານນ້ອງໜ້າຈະບໍ່ມີຕິ ໄມ້ໄລ່ບໍ່ຫຼາຍ. ອາ ຈື່ ຕົກເດີ ຕົກເດີ. ເອົາ ກິນເຂົ້າຕົ້ມແລ້ວກໍອີ່ມເລີຍເນາະ ບໍ່ຢາກເຂົ້າເລີຍ. ແມ່ນ. ຍັງຫຼາຍບໍ່? ວ້າວ ເກັ່ງແທ້. ມາ ວ່າຊິໄປຫານ້ອງລາເດ້ ແຕ່ວ່ານ້ອງລາບໍ່ວ່າງມື້ນີ້ພີ່ນ້ອງເນາະ ກໍເລີຍມາຫຼິ້ນນຳນ້ອງດວງໃຈກ່ອນ. ເອີ FC ບາງຄົນກໍວ່າຄິດຮອດນ້ອງປາຍົງ ຄິດຮອດ ຄິດຮອດແຮງວ່າຊັ້ນ. ບໍ່ຮູ້ວ່ານ້ອງປາຍົງຊິກັບຢູ່ບໍ່ ຫຼືວ່າຈັ່ງໃດຫັ້ນນະ. ພໍ່ແມ່ແທ້ໃຫ້ກັບແລ້ວ ແຕ່ບໍ່ຮູ້ວ່ານ້ອງປາຍົງຊິກັບຢູ່ບໍ່. ຄັນນ້ອງປາຍົງ ບາງທີນ້ອງປາຍົງກໍກັບຢູ່ ຢ້ານແຕ່ຫົວໜ້າຫັ້ນບໍ່ໃຫ້ນ້ອງປາຍົງກັບນະ. ແຊບເນາະ. ມື້ນີ້ນ້ອງປາຍົງ ເອີຍ ນ້ອງດວງໃຈນີ້ບໍ່ໄດ້ແຕ່ງໜ້າເລີຍມື້ ໜ້າແບບສົດໆ ສົດໆ ທຳມະດາ ບໍ່ໄດ້ແຕ່ງ ແຕ່ງຫຍັງ ເຫັນບໍ່? ແມ່ນ ບໍ່ໄດ້ແຕ່ງບໍ່? ເອີ ຄືນ້ອງດວງໃຈຢູ່ບໍ່? ງາມຄືເກົ່າເນາະ. ດຽວໃຫ້ນ້ອງຍິ້ມເບິ່ງກ່ອນ. ທາງຫຼັງກໍຍິ້ມພຸ້ນ ສອງຄົນ. ເອີ FC ຫຼາຍຄົນກໍຖາມ າມ ມື້ນີ້ບ່າວນຶກບໍ່ໄປຖ່າຍນ້ອງໆບໍ່? ບໍ່ໄປຖ່າຍນ້ອງດວງໃຈບໍ່? ບໍ່ໄປຖ່າຍນ້ອງລາບໍ່? ບໍ່ໄປຖ່າຍນ້ອງປາເຢັງບໍ່? ອີ່ມແລ້ວບໍ່? ອີ່ມແລ້ວ. ຄັນບໍ່ອີ່ມກໍເອົາອີກນະ. ອີ່ມແລ້ວ. ອ້າຍຕົ້ມໄວ້ເຕັມໝໍ້. ປາຍົງມານີ້ກໍຊິກິນຊີ້ນດາດເນາະ. ແມ່ນ. ໂດຍ. ກິນຢູ່ໃສຊີ້ນດາດ? ກິນໃສກໍໄດ້. ຢູ່ໃສ? ເຫັນຮ້ານຢູ່ໃສເດ້? ບໍ່ຮູ້. ເອົາລົດຈັກນ້ອງໄປກໍໄດ້. ແຕ່ວ່ານ້ອງລາເດ້ ລາກໍຢາກໄປເນາະ ພຸ້ນ ຊົມສະຫວັນພຸ້ນ. ຊົມສະຫວັນ. ຢູ່ບ້ານ ໄປຊົມສະຫວັນ ບ້ານເອື້ອຍ. ຮະ? ໄປຢູ່ຊົມສະຫວັນຫັ້ນເດ. ເອີ ບ້ານເອື້ອຍຂອງອ້າຍລັກ. ບ້ານຜົວເອື້ອຍຂອງອ້າຍລັກ ຮູ້ບໍ່? ຊົມສະຫວັນຮູ້ບໍ່? ນາຊິງ. ພຸ້ນນະ. ແຕ່ບໍ່ຮອດນາຊິງເທື່ອ. ແມ່ນ ກາຍແສງຈະເລີນໄປ ກາຍບ້ານເອື້ອຍລີໄປ. ທາງປູຢາງງາມໆ ແມ່ນບໍ່? ປັບໆ ກາຍນ້ຳເຮຍໄປໜ້ອຍໜຶ່ງ ແລ້ວກໍເຫັນແລ້ວແຫຼະ ຊົມສະຫວັນນັ້ນ. ອໍ ນັ້ນແຫຼະ. ບ້ານໃຫຍ່ໆຫັ້ນນະ. ບ້ານມັນກໍຂະຫຍາຍຫັ້ນນະ ນະ. ເອີ ຊົມສະຫວັນແຖວນັ້ນແຫຼະ. ເອີ ຄັນເຮົາຊື້ເຄື່ອງມາເຮັດແລ້ວມັນບໍ່ມີອຸປະກອນ ເຊັ່ນເປັນໝໍ້ ເປັນອີ່ຫຍັງຕ່າງໆເນາະ. ຄັນເຮົາກິນຢູ່ຮ້ານນີ້ ມີແຕ່ມີເງິນຈ່າຍໃຫ້ເຂົາແລ້ວກໍກິນເນາະ. ໄດ້ປີປາຍແລ້ວບໍ່ໄດ້ກິນຊີ້ນດາດ. ກິນຫຼາຍກໍບໍ່ດີ. ມັນຈະມີຕິດຂີ້ໝ້ຽງເຫຼັກອັນນັ້ນ ກິນລົງໄປບໍ່ດີ. ມັນຕ້ອງກິນເທື່ອໜຶ່ງ ຈຶ່ງແຊບເນາະ. ຈຶ່ງແຊບເນາະ. ເຄີຍກິນຢູ່ໃສເດ? ຊີ້ນດາດເຄີຍກິນຢູ່ໃສເດ ດວງໃຈ? ເຄີຍກິນ ອ້າຍກັບເອື້ອຍຂ້ອຍຊື້ມາກິນນີ້ຊະ. ກິນຢູ່ນີ້ບໍ່? ເອົ້າ ເຮັດແນວໃດ? ມີອຸປະກອນບໍ່? ເອີ ເຂົາມີ ແຕ່ວ່າ ດົນແລ້ວບໍ່? ດົນແລ້ວ. ດົນແລ້ວຈັກປີແລ້ວ? ຮອດປີແລ້ວບໍ່? ຮອດແລ້ວ. ຮອດແລ້ວ. 1 ປີ. ຮະ? 1 ປີ. 1 ປີ. ເອີ ປີໜຶ່ງແລ້ວເນາະ. ໂດຍ. ລະຫວ່າງເສສວນກັບຊີ້ນດາດ ອັນໃດແຊບກວ່າກັນ? ຊີ້ນດາດ. ທັງສອງເລີຍຕິ. ທັງສອງເລີຍຕິ. ເອີ ລະຫວ່າງຜູ້ບ່າວລາວກັບຜູ້ບ່າວໄທເດ? ຜູ້ໃດຫຼໍ່? ຮະ? ຜູ້ບ່າວໄທເລີຍ. ຜູ້ບ່າວໄທເລີຍ. ຖາມນ້ອງດວງໃຈ ລະຫວ່າງຊີ້ນດາດກັບເສສວນ ອັນໃດແຊບ? ແຊບທັງສອງ. ແລ້ວບັດນີ້ລະຫວ່າງຫຍັງ ຜູ້ບ່າວໄທກັບຜູ້ບ່າວລາວ ຜູ້ໃດຫຼໍ່? ເອີ ຜູ້ບ່າວທາງໃດຫຼໍ່? ໄທວ່າຊັ້ນ. ກໍມີທຸກປະເທດເນາະ ບາງທີບາງຄົນກໍຫຼໍ່. ແມ່ນ. ແຕ່ຈິດໃຈອາດຈະບໍ່ງາມກໍມີ. ເອີ ບາງຄົນກໍຂີ້ຮ້າຍ ຂີ້ຮ້າຍຄືອ້າຍນີ້ ຈິດໃຈກໍຂີ້ຮ້າຍ ອ້າຍໂຕກໍຂີ້ຮ້າຍ. ຖ້ານ້ອງປາຍົງມາກ່ອນ. ແລະກໍ ອັນນີ້ກໍຊິໄປຂໍທານກ່ອນ. ໂດຍ. ໃນຊ່ວງທີ່ນ້ອງປາຍົງກຳລັງຊິມານີ້ ອັນນີ້ໄປຂໍທານກ່ອນ ໄດ້ເງິນແລ້ວໄປກິນຊີ້ນດາດ ເຮັດຄລິບຕະຫຼົກຂໍທານ. ເອີ ຢູ່ຕາມຕົວເມືອງໃຫຍ່ຂໍທານກ່ອນ ໄດ້ເງິນແລ້ວຈຶ່ງມາລ້ຽງຊີ້ນດາດ. ປຶດຕຶງດຶງດຶງ ເວົ້າແຮງໃຫ້ໄດ໋ ສາວນ້ອຍນະ. ດວງມ້ຽນອັນນີ້ບັດນີ້. ໂດຍ. ມາແວະຫຼິ້ນນຳນ້ອງດວງໃຈພີ່ນ້ອງເນາະ. ເອີ ໃຫ້ FC ຫາຍຄິດຮອດແດ່ ຄິດຮອດນ້ອງດວງໃຈ. ອ້າຍນຶກ ບ່າວນຶກໄປຫານ້ອງດວງໃຈແດ່ ຖ່າຍໃຫ້ດວງໃຈເບິ່ງແດ່ ບ່າວໄທ. ຫຼາຍຄົນມັກເບິ່ງດວງໃຈ ດວງໃຈມາແລ້ວກະ ເຢ້ ອ່ານຄອມເມັນບໍ່? ດວງໃຈມາແລ້ວ ໄດ້ເບິ່ງຄລິບຕົວເອງບໍ່? ເບິ່ງນະ. ອ່ານບໍ່? ຮູ້ພາສາໄທບໍ່? ອ່ານເປັນບໍ່? ອ່ານເປັນຢູ່. ອ່ານເປັນຢູ່ ກໍອ່ານທັນແຫຼະ ເຫັນບໍ່? ດວງໃຈມາແລ້ວ ອ້າຍນຶກມາຖ່າຍນ້ອງດວງໃຈ FC ຄອມເມັນວ່າ ດວງໃຈມາແລ້ວ ເຢ້. ຄັນຄລິບໃດທີ່ບໍ່ມີນ້ອງດວງໃຈແມ່ນ ເອົ້າ ບ່າວນຶກ ມື້ນີ້ຄືບໍ່ເຫັນນ້ອງດວງໃຈ ນີ້. ຄັນເຫັນໜ້ອຍດຽວຕອນຖ່າຍຄລິບກະ ເຂົາຍັງດີໃຈຢູ່ FC ຍັງດີໃຈຢູ່. ດີໃຈແລ້ວເຫັນໜ້ານ້ອງດວງໃຈໜ້ອຍໜຶ່ງແນ່ FC ບາງຄົນ ຫຼາຍຄົນເດ້ ບໍ່ແມ່ນບາງຄົນ ຫຼາຍຄົນເດ້. ຫັ້ນແຫຼະ ຢ່າເພິ່ງເອົາຜົວເທື່ອ ຕັ້ງໃຈຮຽນກ່ອນເດີ. ໂດຍ. ພໍ່ກໍໃຫ້ຮຽນຢູ່ຕິ? ບໍ່ ເພາະວ່າປີນີ້ອອກ. ວ້າຍ ອອກໄປເອົາຜົວຊິ? ບໍ່ ອອກໄປ ອອກໄປເຮັດຫຍັງ? ເຮັດວຽກຢູ່ພຸ້ນນີ້. ເຮັດວຽກຢູ່ໄທພຸ້ນເນາະ. ໂອ້ຍ ຍັງນ້ອຍຢູ່ ຮຽນກ່ອນ. ແມ່ນ ແຕ່ນ້ອງຢາກຮຽນຢູ່. ເອີ ຮຽນ ຢາກຮຽນກ່ອນ. ພໍ່ບັງຄັບລູກມັນບໍ່ໄດ້ດອກ ຊິແມ່ນແນວ ເຮົາຈັ່ງໃດມັນ ຊີວິດເຮົາຢາກນັ້ນ ຮຽນກໍໄປ ຮຽນກໍຮຽນກ່ອນ. ເຖິງວ່າຈົບ ມ.7 ບໍ່ໄດ້ເປັນຫຍັງກໍຮຽນ ຮຽນພໍມັນຈົບ ໄດ້ໃບປະກາດ ມ.7 ມາກໍດີໃຈ. ອະນາຄົດມັນຍັງອັນນັ້ນຢູ່ໃດ ຍັງຍາວໄກ. ບາງທີເຮົາຈົບ ມ.7 ແລ້ວມີໃບປະກາດສະໝັກວຽກ ອາດຈະໄດ້ງ່າຍນະ. ຮຽນຮູ້ໄປຫັ້ນແຫຼະ. ນ້ອຍໆ ນີ້ໄປເຮັດວຽກ ດຽວເຂົາກະບໍ່ໃຫ້ຜ່ານ ຄືມື້ນັ້ນກະຄືເກົ່າ. ເຖິງວ່າຜ່ານກະຍາກຢູ່ໃດ ຄັນບໍ່ໄດ້ເຮັດພາສະປອດດີໆ. ພາສະປອດທ່ອງທ່ຽວກະນັ້ນຢູ່ ໄດ້ຢູ່ ແຕ່ພາສະປອດແບບເປັນບັດເປັນໃບອີ່ຫຍັງແຮງງານແທ້ໆ ບໍ່ໄດ້ເທື່ອເນາະ. ຕ້ອງ 18 ປີຂຶ້ນໄປ ຄົນໄທຈຶ່ງຍອມຮັບ ຖືກຕາມລະບຽບກົດໝາຍບ້ານເມືອງເຂົາ. 18 ປີຂຶ້ນໄປຈຶ່ງສາມາດເຮັດບັດແຮງງານ MOU ໄດ້. ບໍ່ ຄັນເຮັດຢູ່ແຖວບ້ານ ເອີຍ ແຖວອັນ ຢູ່ໃກ້ໆນີ້ກໍບໍ່ເປັນຫຍັງ ຢູ່ບ່ອນແມ່ນ້ອງຢູ່. ຄັນເຮັດຢູ່ເຂດກຸງເທບບໍ ກຸງເທບມະຫານະຄອນນີ້ບໍ່ໄດ້ເນາະ. ໃຫ້ນ້ອງປາຍົງມາກ່ອນ ເຮົາຈະກິນເນາະ ກິນ ໂດຍ ເສສວນກໍກິນ ກິນເສນາດກໍກິນ ສະຫຼອງຫັ້ນນະ ຄັນປາຍົງມາ. ໂດຍ. ເຮັດເສສວນໃຫຍ່ສ່ຳໝໍ້ຫວຽດພຸ້ນ ຄັນປາຍົງກັບເລີຍ. ບໍ່ກັບກໍບໍ່ເປັນຫຍັງ ເຮົາກໍເຮັດກິນຂອງເຮົາ ປາຍົງບໍ່ກັບເນາະ ເດີ. ໂດຍ. ສູ້ໆເດີ. ໂດຍ. ຮຽນກ່ອນເດີ ບອກພໍ່ເດີ. ໂດຍ. ອັນນີ້ກໍຕາມໃຈນ້ອງເນາະ ນ້ອງກໍຢາກຮຽນເດ້ ແມ່ນບໍ່? ແມ່ນ. ອ້າຍກໍຢາກໃຫ້ຮຽນ ແຕ່ວ່າພໍ່ແມ່ນີ້ໃຫ້ອອກໂຮງຮຽນໄປຫາເງິນ ອາຍຸຍັງນ້ອຍຢູ່ ແລ້ວກໍນ້ອງກໍຍັງຄົນນ້ອຍ ເປັນຄົນນ້ອຍເດ້ ບໍ່ແມ່ນຄົນໃຫຍ່ເດ້ ກໍອາດຈະຍັງຍາກຢູ່ ແມ່ນບໍ່? ບາງທີໄປພຸ້ນ ຕຳຫຼວດນີ້ເຂົາກວດໃດ ເຂົາກວດທຸກບ່ອນເລີຍ ເຈີຈັ່ງໃດກໍເຂົາກໍປັບມາ ກັບມາບ້ານ ຢູ່ບ້ານລະລາ. 18 ປີກ່ອນ ຮຽນກ່ອນເດີ ພໍດີງາມ ຈົບ ມ.7 ພໍດີງາມ ພໍດີເປັນດາລາໄດ້ເດີ ສູງ ໃຫຍ່ ຂາວເດີ. ອັນນີ້ຍັງ ໂດຍ 15 ປີ 6 7 18 ອີກ 3 ປີນີ້ໃຫຍ່ ງາມ ເປັນດາລາໄດ້ເລີຍ. ດຽວຊິໃຫ້ເປັນນາງເອກຊ່ອງອ້າຍຕະຫຼອດໄປ ໃຫຍ່ມາ 20 ປາຍປີ ອາດຈະມີຄົນຈ້າງນ້ອງໄປເປັນດາລາ. ຕ້ອງຕັ້ງໃຈຮຽນກ່ອນ. ໂດຍ. ເພື່ອໃຫ້ຕອບຄຳຖາມໄດ້. ຄືອັນເບົາກີຊັນແມ່ນບໍ່? ກີຊັນຢູ່ນຳພໍ່ຄ້າຫຼໍ່ແມ່ນບໍ່? ກີຊັນກໍນີ້ເປັນດາລາແມ່ນບໍ່? ມີຊື່ສຽງດັງນະເນາະ. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດທຸກຄົນທີ່ຕິດຕາມຮັບຊົມໃຫ້ກຳລັງໃຈນ້ອງດວງໃຈຕະຫຼອດມາເນາະ. ຂອບໃຈຂອບຄຸນຫຼາຍໆເດີ. ເອົາ ສຳລັບຄລິບນີ້ກໍລາ FC ເບິດສູ່ຄູ່ສູ່ຄົນໄປກ່ອນເນາະ. ຖ້ານ້ອງດວງໃຈວ່າງເມື່ອໃດກໍຈຶ່ງມາເຈີກັນອີກເນາະ. ໂອເຄ ບາຍບາຍ ບາຍ.